ບາດນີ້ໄປເຈີໝ່ອງໜຶ່ງ 40,000 ຫັ້ນ ບັດໄປດິນຄືເຈົ້າຮູ້ແຫຼະ ດິນມັນໄປຖືກອັນທະນາຄານເຂົາຍຶດແລ້ວ ເຮົາວ່າມັນບໍ່ໄດ້ແບບນັ້ນ. ເພິ່ນຍຶດແລ້ວ ເຮົາຊິມາຂາຍຕໍ່ອີກ ແລ້ວມັນຈັກໜ້ອຍທະນາຄານມາຍຶດ ເຮົາຊິປຸກເຮືອນປຸກຊານ ແລ້ວກໍໄດ້ມ້າງອີກຄືເກົ່າ ມັນບໍ່ໄດ້ ມັນບໍ່ຖືກຕ້ອງຫັ້ນນະ. ແຕ່ວ່າ ອັນນີ້ບໍ່ມີຫຍັງດອກ ອັນນີ້ຫັ້ນ ບໍ່ມີທະນາຄານ. ອ້າວ ເນາະ ເປີດຄລິບເປີດພາບມາ ພົບເຈີກັບບ່າວເນດອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ໂດຍ ພໍ່ແມ່ພີ່ນ້ອງເນາະ ບ່າວເນດກໍຫ່າງຫາຍໄປໜຶ່ງວັນ ພໍ່ແມ່ພີ່ນ້ອງ ບໍ່ໄດ້ລົງຄລິບເນາະ ແຕ່ກໍຕ້ອງກາບຂໍໂທດຂໍອະໄພ FC ເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເນາະ. ເອົາ ກ່ອນອື່ນ ພໍ່ແມ່ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເນາະ ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼືທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເນດບ້ານນາອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ເພີ່ມເຕີມມາກັບບ່າວເນດເປີດຄລິບມາໃນມື້ນີ້ ພໍ່ແມ່ພີ່ນ້ອງເນາະ ກະມານຳສະເໜີເອົາຄລິບຂອງອ້າຍ ເອົາຕຽງທອງມານຳສະເໜີອີກຄືເກົ່າ ພໍ່ແມ່ພີ່ນ້ອງເນາະ. ເລື່ອງລາວຂອງອ້າຍອາດເພິ່ນ ພໍ່ແມ່ພີ່ນ້ອງ ແລ້ວກະທາງເອື້ອຍຂອງອ້າຍເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ ແມ່ເພິ່ນນັ້ນແຫຼະເນາະ ວ່າເປັນຈັ່ງໃດ ພໍ່ແມ່ພີ່ນ້ອງ ເລື່ອງທີ່ດອນທີ່ດິນເພິ່ນ ຄືວ່າຍັງບໍ່ໄດ້ ຫຼືວ່າຈັ່ງໃດ ພໍ່ແມ່ພີ່ນ້ອງເນາະ. ຄືເຫັນຕອນນັ້ນ ເຫັນແຕ່ທາງອ້າຍບ່າວຕຽງເພິ່ນເອົາລົງວ່າໄປຊື້ທີ່ດິນກະບໍ່ໄດ້ຊ້ຳ ພໍ່ແມ່ພີ່ນ້ອງ ເກີດຄວາມລົ້ມເຫຼວວ່າຊັ້ນ ພໍ່ແມ່ພີ່ນ້ອງເນາະ. ກະເພິ່ນກະເລີຍຍ້າຍມາຫາທີ່ໃໝ່ ພໍ່ແມ່ພີ່ນ້ອງ ວ່າຊິຊື້ໃຫ້ທາງອ້າຍອາດເພິ່ນແຫຼະ ພໍ່ແມ່ພີ່ນ້ອງ. ຕອນນັ້ນເນາະ ເພິ່ນວ່າຊິຊື້ ຊື້ແລ້ວ ພໍ່ແມ່ພີ່ນ້ອງເອີຍ ແຕ່ທາງອ້າຍບ່າວຕຽງເພິ່ນກໍສັ່ງແຮ່ສັ່ງຊາຍມາເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງ ແລ້ວກໍສັ່ງເສົາມາເປັນທີ່ຮຽບຮ້ອຍແລ້ວ ເກີດຄວາມລົ້ມເຫຼວ ພໍ່ແມ່ພີ່ນ້ອງເນາະ. ຈັກເພິ່ນຄຸຍກັນຈັ່ງໃດ ພໍ່ແມ່ພີ່ນ້ອງ ບໍ່ຕົກລົງກັນ ຫຼືວ່າຈັ່ງໃດເນາະ. ທາງນັ້ນກໍເລີຍ ເພິ່ນ ທາງອ້າຍອາດ ແລ້ວກໍທາງແມ່ເພິ່ນຂອງເອື້ອຍຂອງອ້າຍອາດເພິ່ນແຫຼະ ພໍ່ແມ່ພີ່ນ້ອງ ເພິ່ນກໍຫາທີ່ໃໝ່ ພໍ່ແມ່ພີ່ນ້ອງ ກໍເລີຍບ່າວຕຽງເພິ່ນວ່າ ມາໂອ້ລົມຄຸຍກັບທາງຜູ້ເຈົ້າຂອງທີ່ເພິ່ນ ພໍ່ແມ່ພີ່ນ້ອງ ວ່າມັນຊິໄດ້ຫຼືບໍ່ໄດ້ ພໍ່ແມ່ພີ່ນ້ອງ. ດຽວໄປເບິ່ງໄປຊົມໃນຄລິບນີ້ ພໍ່ແມ່ພີ່ນ້ອງເນາະ. ບ່າວເນດກໍມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງເນາະ. ກ່ອນອື່ນເນາະ ພໍ່ແມ່ພີ່ນ້ອງເນາະ ກ່ອນໄປຮັບໄປຊົມຄລິບຂອງອ້າຍບ່າວຕຽງທອງເພິ່ນ ພໍ່ແມ່ພີ່ນ້ອງ ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວເນດເຮັດຄລິບຕໍ່ໄປເດີ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍກ່ອນອື່ນເນາະ ພໍ່ແມ່ພີ່ນ້ອງ ທີ່ສຳຄັນທີ່ບ່າວເນດບໍ່ລືມກໍຄືແມ່ໆ FC ພໍ່ແມ່ພີ່ນ້ອງເນາະ ທີ່ເຂົ້າມາຄອຍເປັນກຳລັງໃຈ ແລ້ວກໍຕິດຕາມໃຫ້ບ່າວເນດ ພໍ່ແມ່ພີ່ນ້ອງເນາະ. ບ່າວເນດກໍຂໍຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງເນາະ ທີ່ມາເຂົ້າຕິດຕາມຮັບຊົມ ແລະ ເປັນກຳລັງໃຈໃຫ້ບ່າວເນດໄດ້ເຮັດຄລິບຕໍ່ໄປ ພໍ່ແມ່ພີ່ນ້ອງເອີຍ. ຂໍຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງເນາະ. ບ່າວເນດກໍ ເອົາ ກ່ອນອື່ນ ກ່ອນໄປຮັບໄປຊົມ ພໍ່ແມ່ພີ່ນ້ອງເນາະ ກໍບ່າວເນດກໍຂໍ ຂໍອະນຸຍາດເຈົ້າຂອງຄລິບ ຄືອ້າຍບ່າວຕຽງທອງເພິ່ນເດີເນາະ ທີ່ໄດ້ເອົາຄລິບອ້າຍເພິ່ນມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງໄດ້ຟັງອີກຕື່ມ ພໍ່ແມ່ພີ່ນ້ອງເນາະ. ຈັ່ງໃດບ່າວແນດກະຂໍໂທດຂໍອະໄພຫຼາຍໆ ທີ່ເອົາຄລິບຂອງອ້າຍເພິ່ນມາລົງ ຫຼືວ່າມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງຟັງ ແລ້ວກະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ພໍ່ແມ່ພີ່ນ້ອງ ວ່າທີ່ດິນທີ່ອ້າຍເພິ່ນຈະຊື້ ວ່າມັນຊິໄດ້ຫຼືບໍ່ໄດ້ເນາະ ພໍ່ແມ່ພີ່ນ້ອງ. ໃຫ້ພໍ່ແມ່ພີ່ນ້ອງໄປເບິ່ງໄປຊົມໄປຟັງນຳກັນ ພໍ່ແມ່ພີ່ນ້ອງ. ອ້າວ ໂອເຄ ພໍ່ແມ່ພີ່ນ້ອງເນາະ ກະໄປເບິ່ງໄປຊົມນຳກັນເລີຍ ພໍ່ແມ່ພີ່ນ້ອງເນາະ. ຈັກໜ້ອຍມັນຊິເດິກ ພໍ່ແມ່ພີ່ນ້ອງເອີຍ. ອ້າວ ນ້ອງ ໄປຖາມນະ ມັນມີຢູ່ໃນເມືອງ ມັນມີແຕ່ຫຼັກແສນ ສອງແສນ ແລ້ວບາດນີ້ເຮົາກໍບໍ່ມີແລ້ວ ຮອດພຸ້ນມັນບໍ່ໄຫວວ່າ ຮອດຫຼັກພຸ້ນແລ້ວມັນກໍ ມັນຢູ່ໃນບ້ານນີ້ ນັ້ນແຫຼະເນາະ ຄືເຮົາເວົ້າ ແລ້ວບາດນີ້ໄປເຈີໝ່ອງໜຶ່ງ 40,000 ຫັ້ນ ບັດໄປດິນ ຄືເຈົ້າຮູ້ແຫຼະ ດິນມັນໄປຖືກອັນທະນາຄານເຂົາຍຶດແລ້ວ ເຮົາວ່າມັນບໍ່ໄດ້ແບບນັ້ນ ເພິ່ນຍຶດແລ້ວ ເຮົາຊິມາຂາຍຕໍ່ອີກ ແລ້ວມັນຈັກໜ້ອຍທະນາຄານມາຍຶດ ເຮົາຊິປຸກເຮືອນປຸກຊານ ແລ້ວກໍໄດ້ມ້າງອີກຄືເກົ່າ ມັນບໍ່ໄດ້ ມັນບໍ່ຖືກຕ້ອງຫັ້ນນະ. ແຕ່ວ່າ ອັນນີ້ບໍ່ມີຫຍັງດອກ ອັນນີ້ຫັ້ນ ບໍ່ມີທະນາຄານມາຍຶດມາຫຍັງດອກ ຂອງຕົວເອງ ສຸດກັບຕົວເອງ ສຸດຂາດກັບເຈົ້າຂອງເອງເນາະ ຂາດກັບເຈົ້າຂອງເອງ. ພີ່ນ້ອງເອີຍ ມີໃບແຕ່ຂອບທອງຫຍັງຂ້າງໃນເດ້ເນາະ. ແມ່ນ ໃບດິນເຮືອນດິນນາມີເບິດຄົບຊຸດ. ໂອເຄແລ້ວ ຊັ້ນພີ່ນ້ອງເອີຍ. ບັດນີ້ທາງແມ່ນີ້ຊິແບ່ງໃຫ້ລາວແບບໃດຈັ່ງໃດ? ອ້າວ ເວົ້າກັນນຳເພິ່ນຕະກີ້ວ່າ 50,000 ໃຫ້ໜຶ່ງ ຫັ້ນເວົ້າກັນ 50,000 ວ່າ ຊິປັນໃຫ້ເບິ່ງຢູ່ວ່າ ສ່ຽວເອີຍວ່າ. ແຕ່ເພິ່ນຍັງບໍ່ທັນປ່ຽນແປງເດ້ ເພິ່ນກໍຈະຮ້າຍກູຫຼາຍ ສູກູເຮັດໃຈໄດ້ແບບ ເຮັດບໍ່ມີບໍ່ໄປ ໃຫ້ແລ້ວບາດນີ້ ຮອບເທົ່າໃດແລ້ວບາດນີ້ ຄົງມາໃຫ້ໃສ່ຍໍມືໃສ່ ບໍ່ຈັກແນວເຮັດແລ້ວ ຕົວເອງກໍດີເວົ້າ ຕົວເອງກໍບໍ່ໄດ້ຢາກຄຳຢາກໃຫ້ ແລ້ວບໍ່ໄດ້ໃຫ້ ມື້ນັ້ນນອນໄຂ້ກໍສ່ຽວກໍໄປເບິ່ງອີກ ເອົາຢາໄປໃຫ້ພ້ອມ ຢາໝາກງູໄປໃຫ້ພ້ອມ ຢາໝາກງູ ຢາໝາກງູໄປໃຫ້ພ້ອມ ສ່ຽວໄປເບິ່ງໄຂ້ມື້ນັ້ນກໍໄດ້. ແຕ່ໄດ້ບໍ່ໄດ້ໄປໃສ ກູກໍໄປເທື່ອດຽວນັ້ນແຫຼະ ເຂົາກໍເວົ້າວ່າບໍ່ມີໂຕພ້ອມ ແລ້ວກູກໍຢ່າແຕ່ມື້ນັ້ນແລ້ວ ກູກໍຍັງບໍ່ທັນມາຫາມຶງ ແລ້ວກໍເພິ່ນຫາກໍມາມື້ນີ້ຫັ້ນນະ ໄປກໍຖາມກໍວ່າມັນບໍ່ຄົບຊຸດ ແລ້ວກໍຢ່າ ກູກໍໄດ້ ແລ້ວກູກໍຫາກໍມີແຮງແດ່ສອງສາມມື້ນີ້ແຫຼະ ໄປເລາະກໍມັນບໍ່ ໄປຢູ່ ໄປເລາະກໍໄປເລາະຟັງເບິ່ງລາຄາມັນ ແລ້ວກູກໍຢ່າ ກູກໍໄດ້ ກູບໍ່ໄດ້ຕໍ່ລອງ ພຽງແຕ່ໃຜຊິກ້າເນາະ ເຮົາບໍ່ໄດ້ມີຫຍັງ ເຮົາບໍ່ມີແມ່ນແຫຼະ ກໍບໍ່ແມ່ນຄົນຂີ້ໂມ້ ສົມມຸດກູບໍ່ແມ່ນຄົນຂີ້ໂມ້ແຕ່ປານໃດ. ແລ້ວບັດນີ້ທາງເອື້ອຍບົວຄຳໄດ້ຄຸຍກັບເອື້ອຍເພິ່ນແດ່ບໍ່ເລື່ອງ ຄຸຍກໍວ່າມັນກໍວ່າຫ້າແລ້ວ ກໍວ່າຫ້າ ບັດນີ້ ກໍວ່າຫ້າ ມັນວ່າຫ້າແລ້ວ ບັດນີ້ວ່າ ມຶງຊິຫຼຸດໃຫ້ກູບໍ່ ຄັນມຶງບໍ່ຫຼຸດ ມຶງກໍຕື່ມໃຫ້ກູຊະໂຕນີ້ລະນະ. ຕື່ມໃຫ້ເປັນສອງໄຮ່ໄດ້ບໍ່? ໂອ້ຍ ມັນກໍບໍ່ໄດ້ແຫຼະ ເປັນສອງໄຮ່ເນາະ. ເອົ້າ ມີບັກບົວທີ່ເຮັດຫຼັງບ້ານ ເພາະວ່າຢ້ານວ່າມັນເຮັດຫຍັງບໍ່ໄດ້ເລີຍນະເອີຍ ໄຮ່ດຽວນະ ມີແຕ່ປຸກເຮືອນກໍເຕັມມາຍາແຫຼະ ຢ່າງວ່າເຮັດເຮືອນຄົວ ເຮັດຫ້ອງນ້ຳ ພໍໄດ້ປູກຜັກປູກຫຍ້ານີ້ນະ ຢ່າງ ຢ່າງ ແມ່ນ ຫ້ອງນ້ຳມັນບໍ່ໄດ້ສ້າງນຳຫຍັງນີ້ກະ ເພາະວ່າມັນຢູ່ບໍ່ເປັນ ໄຮ່ດຽວນະ ມັນເຮັດຄືເຈົ້າຮູ້ນະ ຊັ້ນແຫຼະ ຕື່ມເງິນໄດ້ຊັ້ນແຫຼະ. ອໍ 50,000 ຕື່ມເງິນອີກໄດ້. ໂອ້ ກະຕື່ມຊ່ຳ 50,000 ນັ້ນແຫຼະ ມັນກະບໍ່ແມ່ນຂໍ້ກັນແລ້ວນະເນາະ 50,000 ນັ້ນແຫຼະ ກະຊ່ຳ 50,000 ບໍ່ໄດ້ໃຫ້ຫຼຸດວ່າຊັ້ນຊະ. ແຕ່ວ່າຂໍຕື່ມໃຫ້ນາງ ເວົ້າກັນວ່າໄຮ່ດຽວນັ້ນບໍ່ຫຼຸດ 50,000 ວ່າ ຕົວເອງເວົ້ານຳເພິ່ນນີ້ບໍ່ຫຼຸດນະ. ອັນນີ້ຫັ້ນ ກູບໍ່ໄດ້ຕໍ່ ມຶງເວົ້າ 50,000 ໂຕນັ້ນ ນ້ອງເວົ້າກູຟັງ 50,000 ໂຕນັ້ນ ແລ້ວກະບໍ່ຕ້ອງຫຼຸດຊະ ແຕ່ວ່າຕື່ມໃຫ້ກູໂຕນີ້ ແລ້ວກູບໍ່ຕ້ອງຕໍ່ຫັ້ນນະ ໃຫ້ຕື່ມໃຫ້ໂຕນີ້ໃຫ້ມັນເທົ່ານັ້ນນະ. ຂໍກັນນະ ບໍ່ແມ່ນວ່າຊື້ດອກ ແລ້ວບໍ່ໄດ້ຫຼຸດດອກໂຕນັ້ນຫັ້ນ ບໍ່ໄດ້ຫຼຸດ ເຂົາຈະວ່າໃຫ້ ຂໍກັນຫັ້ນແຫຼະ. ສົມມຸດກູ ເພິ່ນມາເຮັດໃຫ້ກູເນາະ ກູກໍບໍ່ໄດ້ມີຄືມຶງເຫັນນັ້ນດຽວ ແຕ່ວ່າເພິ່ນຊິມາເຮັດໃຫ້ເບິດ ທັງເຮືອນຊານກໍເພິ່ນຊິມາເຮັດ ສົມມຸດກູປຸກເຮືອນຂຶ້ນປຶບ ໃນໂຕນັ້ນມັນເຕັມແລ້ວ ບັດນີ້ໃຊ້ຫ້ອງນ້ຳກໍບໍ່ມີ ມັນຕ້ອງເປັນເຮືອນໂຕນັ້ນເນາະ ປູກຜັກປູກຫຍ້າເນາະ ບ່ອນຫ້ອງນ້ຳນີ້ ບ່ອນຫ້ອງນ້ຳ ບ່ອນອັນນັ້ນ ອັນມານີ້ກໍບ່ອນເຮັດນ້ຳສ້າງແມ່ນບໍ່? ເທົ່ານັ້ນແຫຼະ. ເອົາຈັ່ງຊີ້ຊະ ຄັນຊິເອົາເນາະ ຄັນວ່າຊິອັນຊື້ໃຫ້ຄົນພິການ ໃຫ້ມັນມີປ້າຍໄປ ໃຫ້ມັນມີປ້າຍແດ່ໄປ. ແຕ່ວ່າຖ້າເຮົາຍັງບໍ່ມີຕອນນີ້ນະ ແຕ່ວ່າ ເວົ້າພື້ນມັນ ພ້ອມຄູ່ມື້ໃດພຸ້ນແຫຼະ. ໃຫ້ມັນມີປ້າຍນີ້ໄປ ເອົາ 2000 ໄປ 52,000. 52,000. ເອີ ສອງໄຮ່ ອັນນີ້ຫັ້ນກໍບໍ່ແມ່ນຈະຄ້ຳຈະແຂງ ມັນ ແມ່ນ ຊື່ໆ ໄດ້ ແມ່ນ ໃຫ້ສ່ຽວຊື່ໆ ໄດ້ນີ້ໄດ້ ໃຫ້ຊື່ໆ ໃຊ່ເນາະ ບໍ່ໄດ້ ວ່າເຮົາກໍມີລູກມີເຕົ້າມີຜົວ ໃຫ້ຊື່ໄດ້ບໍ່ໄດ້. ເອີ ສ່ຽວກໍແບ່ງໃຫ້ກັນເນາະ. ບໍ່ແລ້ວ ໃຫ້ແບບນີ້ແຫຼະ ໃຫ້ແນວນີ້ແຫຼະເນາະ ເວົ້າ ແບບນີ້ ເອີ ເອົາ ບາດນີ້ຄັນ 2000 ກູກໍຊິຂໍຊ່ອຍເພິ່ນເດ້ ເພາະວ່າເພິ່ນກໍຊ່ອຍກູ ເພິ່ນກໍເກັບຫັ້ນເກັບນີ້. ເອີ ອີ່ຕົນນ້ອງ ຫຼືວ່ານ້ອງກໍໄດ້ ຫຼືວ່າລູກກໍໄດ້ ໄປ ເອີ ອີ່ຕົນ ມຶງກໍຫຼຸດລົງອີກ 2000 ຫັ້ນ. ເວົ້າ 2000 ບາດນີ້ຢາກໃຫ້ໄດ້ ໄດ້ເພື່ອເຮົາກໍອັນນັ້ນອັນນີ້ເດ້ ຈັກໜ້ອຍນາຍບອກນາຍບ້ານມາ. ເອີ ແມ່ນ ໄດ້ແມ່ນລະບໍ່ລູກ ເຮັດ ເອີ ບໍ່ແມ່ນຊິອັນນັ້ນ ບໍ່ຊິເຮັດເອົາເອງບໍ່. ມັນກໍແນວມັນ ເພາະວ່າ ເຮົາຊື້ເຂົາ ເຮົາກໍຕ້ອງມີການຈັດຕັ້ງເຮົາ. ແມ່ນ ເພິ່ນຕ້ອງເກັບ ແມ່ນ ເພິ່ນຕ້ອງເກັບນຳຄົນຂາຍ. ເອີ ເພາະວ່າເຈົ້າຂອງຂາຍດິນນະ ລາວໄດ້ເງິນເດ້ ນາຍບ້ານກໍເກັບທຳນຽມນັ້ນແຫຼະ ແຕ່ກໍແລ້ວແຕ່ບ້ານມັນເທົ່າໃດ. ເອີ ລາວ ລາວດອກເບ້ຍຢູ່ໃດ ການຈັດຕັ້ງມາ ບໍ່ແມ່ນຊິວ່າບໍ່ໄດ້ອັນນັ້ນໃດ ບໍ່ແມ່ນຊິບໍ່ໄດ້ກິນໃດ. ໂອ້ຍ ເອີ ເອີ ເອົາ ລາວຂໍ 2000 ເພື່ອໂຕນີ້. ເອີ ເອີ ເປັນ 52,000. 52,000. ສອງໄຮ່ ຄັນຜູ້ອື່ນຂ້ອຍກໍບໍ່ໃຫ້. ເຂົ້າໃຈ ເຂົ້າໃຈ ເຂົ້າໃຈ. ກໍຄົງບໍ່ໄດ້ຢາກໃຫ້ເດ້. ເອີ ເພາະວ່າເຮົາຫັ້ນກະ ແບບວ່າເຮົາກໍບໍ່ໄດ້ອັນຂາດເຂີນຫຍັງ. ແມ່ນໆໆ ແມ່ນໆ ກໍຄືບໍ່ໄດ້ເດືອດຮ້ອນເລື່ອງເງິນ. ເອີ ເວົ້າງ່າຍໆນະ. ເອີ ຫັ້ນນາ. ແລ້ວບັດນີ້ລູກກໍວ່າ ໂອ້ຍ ອີ່ແມ່ເອີຍ ເຈົ້າຫຍັງວ່າ ເຈົ້າບໍ່ມີບໍ່ນາ ລູກເວົ້າ. ເອີ ຫັ້ນນາ. ບໍ່ແມ່ນວ່າເຈົ້າຊິອັນເດືອດຮ້ອນຂາດເຂີນເງິນທອງອີ່ຫຼີແມ່ ວ່າລູກເວົ້າຫັ້ນນາ. ບໍ່ ກູຈະເວົ້າ ບໍ່ໃສ່ລູກ ອັນນີ້ຫັ້ນປັນໃຫ້ລາວຢູ່ວ່າ ຕົວເອງວ່ານີ້ ເອີ ຫັ້ນນາ. ເອີ ເພາະວ່າຄົນເຮົາກໍຊິຊ່ອຍກັນກໍຊ່ອຍເວລານີ້ແຫຼະເນາະ ເວລາຄັບຂັນນີ້ແຫຼະ. ບໍ່ມີບ່ອນຢູ່ບ່ອນເຊົາ ຮ້ອງໄຫ້ຢູ່ ມາຍ້ອງຍ້ອນໃສ່ຢູ່ ຈັກເຮັດຈັ່ງໃດ ຕົວເອງກໍຍັງໄຫ້ນຳແລ້ວ. ບໍ່ມີບ່ອນຢູ່ບ່ອນເຊົາ ອັນນັ້ນເຂົາກໍຢາກໃຫ້ໄປແຫຼະ ບ່ອນຫັ້ນນາເນາະ. ເວົ້າເຂົາກໍໄດ້ ເພາະວ່າເຂົາກໍຫຼາຍຄົນ ເຂົາຫັ້ນ ເອື້ອຍນ້ອງເຂົາຫຼາຍຄົນ ບ່ອນເຮົາຢູ່ຫັ້ນ. ຂ້ອຍພັດບໍ່ມີໃຜ ມີແຕ່ຜູ້ດຽວ. ຂ້ອຍຫັ້ນ ນີ້ ແມ່ນໝົດແຫຼະ ນີ້ ນີ້ ພຸ້ນ ໄປຄາຖຽງຕົວພຸ້ນ ພຸ້ນ ລົງພຸ້ນ ກົກມ່ວງພຸ້ນ ນີ້ ມານີ້. ເອີ ຫັ້ນນາ. ແລ້ວພໍດີກໍໄດ້ໝູ່ໄດ້ພວກມາຢູ່ນຳເນາະ. ເອີ ກໍຈະໄດ້ໝູ່ແດ່ ຕົວເອງກໍດີ. ໝູ່ກໍຫຼາຍແລ້ວ ໝູ່ກໍດີນີ້. ຫັ້ນນາ. ກໍຕ່າງຊ່ອຍກັນຫັ້ນແຫຼະ ເວົ້າງ່າຍ ຊ່ອຍ ກັນ ຊ່ອຍກັນວ່າຊັ້ນຊະ ໝູ່ກໍຊ່ອຍ ຂອບໃຈຫຼາຍ. ເອີ ຖ້າວ່າຮອບມື້ໃດລະມາອີກ. ມີແຕ່ເຮົາຊິແຈ້ງລາວໄປ ແຕ່ວ່າ ເອີ ຫັ້ນນາ ວ່າເງິນຕອນນີ້ເຮົາມີ 40,000 ແຫຼະ ຊິລວບລວມເບິ່ງອີກກ່ອນ ເພື່ອວ່າມັນຮອດພຸ້ນແຫຼະ ເຮົາຊິມາຫາເຈົ້າອີກເທື່ອໜຶ່ງ. ເອີ ບໍ່ເປັນຫຍັງ. ແລ້ວກໍບໍ່ປ່ຽນໃຈຕິ ປ່ຽນໃຈກໍຮ້າຍແລ້ວນີ້. ເອີ ບໍ່ແລ້ວ ຜູ້ໃຫຍ່ເວົ້າກັນ ເນາະ ຜູ້ໃຫຍ່ເວົ້າກັນແລ້ວ ເວົ້າກັນກໍບໍ່ໄດ້ປ່ຽນດອກ. ໃຫ້ກໍຄືໃຫ້. ແມ່ນ ບໍ່ແມ່ນຊິວ່າ ລາວຕັ້ງໃຈຢາກໃຫ້ຢູ່ແລ້ວນະ ຟັງສຽງລາວເວົ້ານີ້ກໍ ຂ້ອຍຕົກໃຈ ບໍ່ແມ່ນຫຍັງດອກ. ເອີ ຢາກຕົກໃຈໜ້ອຍໜຶ່ງແລ້ວ ມື້ກີ້ນີ້ກໍບໍ່ໄດ້ ກູບໍ່ໃຫ້. ເອົາ ອັນນີ້ກໍຂອງເວົ້າ ອັນ ກູເຊົາແລ້ວໄດ້ວ່າ ຂ້ອຍຕົກໃຈໜ້ອຍໜຶ່ງແລ້ວມື້ກີ້. ເອີ ຕົກໃຈຫຼາຍເຕີບແລ້ວມື້ກີ້ນີ້ກໍໄດ້. ເພາະວ່າກໍຄືອັນນັ້ນມັນໄດ້ ອັນນັ້ນຄັກແນ່ກໍແມ່ນ ສະບາຍດີໃຫ້ລາວ ມັນໄດ້ ບໍ່ທັນໄດ້ ບໍ່ແມ່ນວ່າກົວນັ້ນຕົວະ ມັນບໍ່ທັນໄດ້ ນີ້ຖາມນ້ອງຜູ້ນີ້. ແມ່ນ ເພາະວ່າຕະກີ້ຄຳວ່າຄື ຄຳວ່າ ໄປຫາມື້ນັ້ນບໍ່ໄດ້ລາຄາ ກໍຄືເຮົາເວົ້າແຫຼະເນາະ. ແມ່ນ ມັນມີເງິນ 40,000 ບາດ ສົມມຸດວ່າມັນຄືແມ່ເວົ້າວ່າ 52,000 ເຮົາກໍຊິລວບລວມມາອີກຫັ້ນນະ. ເອີ ຊິນັ້ນເບິ່ງກ່ອນ ເພາະວ່າຕອນນີ້ຫາກໍໄດ້ຢູ່ 40,000. ເອີ ຄັນແມ່ນວ່າຜູ້ອື່ນ ຕົວເອງກໍບໍ່ໃຫ້ຄືກັນ. ອັນນີ້ຫັ້ນຜູ້ນີ້ຊື່ໆ ຢາກໃຫ້ 40,000 50,000 ກັບຜູ້ນີ້ຊື່ໆ ຢາກໃຫ້ ເຮົາບໍ່ໄດ້ຢາກມີຢາກແບ່ງເດ້. ບໍ່ໄດ້ຢາກຄ້ຳຢາກຂາຍວ່າຊັ້ນຊະ. ເອີ ເຮົາອັນຄອບຄົວສົມບູນແລ້ວ ບໍ່ເປັນຫຍັງນາ. ກໍມັນຫັ້ນພໍຢູ່ພໍກິນແລ້ວ. ນັ້ນແຫຼະ ກໍອີ່ຕົນກັນເນາະ. ເຮັດໄດ້ກໍຊິແຫຼະ ໂຕໝູ່ພວກມີກໍແບ່ງກັນ ບັດເພິ່ນບັດໂຕແລ້ວເຮັດແນວໃດ? ເອີ ເພ ພາະວ່າ ເຂົາກໍຍັງວ່າໄປ ໄປສຸດໃຈສາກ່ອນ ຈັ່ງໂທມາຫາ ຄັນເວົ້າແຕ່ກີ້ກໍດີ ແລ້ວເພິ່ນລະວ່າ ເອີ ໄດ້ແລ້ວ ໄດ້ຍິນເຂົາວ່າໄດ້ແລ້ວ ເອີ ໄດ້ກໍດີໃຈນຳເລີຍເດີ. ເມື່ອມາມົ້ມເຮືອນ ໄປຫາໃສກໍມັນບໍ່ມີດອກ ກໍເພິ່ນວ່າໄປຫາລອງເບິ່ງ ນ້ອງກໍວ່າລາງເທື່ອວ່າມັນມີນ້ອຍໆ ພໍໄດ້ຢູ່ໃນບ້ານ ຈິດໃຈກໍຢາກຢູ່ບ້ານເນາະ ບໍ່ມີດອກ ກໍ ເອີ ຢູ່ນີ້ກໍນັບມື້ມັນຊິຈະເລີນແຫຼະ ນີ້ກໍດີ ມັນຊິມີບ້ານ ຢ່າ ແລ້ວກູກໍຢູ່ໃກ້ມຶງ ກູຈະມາໃກ້ມຶງຫັ້ນແຫຼະ ມັນຈັ່ງເປັນແບບນີ້ຫັ້ນ ມັນຈັ່ງໄດ້ແບບນີ້. ມາໃກ້ ມາໃກ້ເພື່ອນບໍ່? ມາໃກ້ເພື່ອນເດ້. ເອີ ເພື່ອນແຕ່ກີ້ແຕ່ກ່ອນພຸ້ນ ແຕ່ຍັງນ້ອຍພຸ້ນແລ້ວ ບັດນີ້ ອັນເຖົ້າແລ້ວຈະໂງ່ມາຫາກັນບັດນີ້. ບ້ານເຖົ້າເລີຍບັດນີ້ ມາຢູ່ນຳກັນ. ບ້ານເຖົ້າກໍມາຢູ່ນຳກັນສອງທ່ຽວ. ເອີ ແຕ່ກີ້ກໍໄປທາງໃຜທາງມັນ ຮຽນໜັງສືກໍໄດ້ ບັດນີ້ເຖົ້າແລ້ວໂງ່ມາຫາກັນບັດນີ້ ຫັ້ນນາ. ດີໃຈເດ້ເນາະບັດນີ້. ໂດຍ ໂດຍ ດີໃຈແດ່ເດີ ທາງນີ້ກໍໄດ້ເດີ. ໂດຍ ກໍມີແຕ່ວ່າເຮົາຊິລວບລວມເງິນເບິ່ງ ບັດນີ້ຖ້າມັນພໍແລ້ວຈັ່ງແມ່ນ ສຸດຂາດນຳຫັ້ນເນາະ 52,000 ແລ້ວສຸດນຳຫັ້ນ ພີ່ນ້ອງເອີຍ. ຈັ່ງໃຫ້ຊື່ ຈັ່ງຢາກຊ່ອຍຢາກໃຫ້ກໍແມ່ນນະ. ເພາະວ່າ ເຈົ້າກໍຍັງວ່າ ໂອ້ຍ ຢ່າລະແມ່ເອີຍ ວ່າ ໂອ້ຍ ວ່າ ແມ່ນຢູ່ ກໍຄືເຮົາແບບວ່າບໍ່ ເອີຍ ວ່າ ບໍ່ເວົ້າເລື່ອງວ່າເລື່ອງຊື້ເລື່ອງຂາຍ ມັນກໍຢາກໄດ້ຫຼາຍຫັ້ນແຫຼະ ເຮົາເວົ້າເລື່ອງຂາຍແມ່ນບໍ່ລະ ເວົ້າເລື່ອງບີ້ເລື່ອງແບ່ງຊະ. ເອີ ບໍ່ແມ່ນຂາຍດອກ ເວົ້າ ປີ້ແບ່ງຊື່ ອັນນີ້ຫັ້ນ ຂອງບໍ່ໄດ້ຢາກ ເທົ່າໃດກໍບໍ່ໄດ້ຢາກຂາຍນະ ຂອງບໍ່ໄດ້ຢາກຂາຍຢູ່ແລ້ວ ອັນນີ້ຫັ້ນ ເອົາໄວ້ໃຫ້ລູກລະ ລູກສອງຄົນ ລູກຂ້ອຍກໍດີ. ອັນນີ້ເປັນດິນນາເນາະ. ເປັນດິນນາ ດິນເຮືອນຫັ້ນ ດິນບ້ານ ດິນເຮືອນພຸ້ນ ຢູ່ບ້ານພຸ້ນ ຄຸ້ມສອງພຸ້ນ. ເປັນດິນນາ ພີ່ນ້ອງ ແຕ່ວ່າປີໜຶ່ງໄດ້ຈັກສອບແມ່ເບິດ? ໄດ້ 100 ປາຍ. ໂອ້ ໂອ້ ເຈົ້າ ດິນນາບໍ່ງາມ ກໍຊິໄດ້ 100 ປາຍ ເຂົາປູກນາມັນຫຼາຍກວ່ານີ້. ນາບໍ່ມີຝົນມີຫຍັງ ໃຊ້ແຕ່ໃສ່ປຸ໋ຍຊື່ໆ ອັນນີ້ຫັ້ນ ນາ ເປັນຄຳທີ່ເວົ້າແລ້ວ ແຕ່ກີ້ເປັນນາໂຄກນະ. ເອີ ນາໂຄກ ຕັດເສົາເອົາ. ອັນແລ້ວກໍ ລາວມາຢູ່ຖິ່ນເກົ່າລາວຫັ້ນແຫຼະ ທີ່ວ່າເຄີຍຢູ່ແຖວນຳບໍ່ນີ້ ແຫຼະລູກເອີຍ. ໄດ້ດອກ ເອີ ກໍດີ ມີແຕ່ຊື້ ເພາະວ່າຢ່າງໜ້ອຍກໍແມ່ນຢູ່ ເຮົາບໍ່ໄດ້ຢູ່ໃນຢູ່ຫຍັງຢູ່ນອກຢູ່ທີ່ ມັນໝັ້ນໃຈນະ ພີ່ນ້ອງເອີຍ. ສົມມຸດວ່າຊິຊື້ແລ້ວມັນກໍດິນແບບບໍ່ມີບັນຫາຫຍັງ. ບໍ່ມີບັນຫາ. ດິນລາວຄັກແນ່ ຮຽບຮ້ອຍ ຂອບທອງຄັກແນ່. ມີແຕ່ໃຫ້ເພິ່ນມາເຮັດໃບຊື້ຂາຍ ໃບມອບສິດມອບຫຍັງໃຫ້. ເອີ ກໍຕ້ອງມີໃບຈັດຕັ້ງໄດ໋. ແມ່ນ ຕ້ອງຄັກແນ່ຫັ້ນແຫຼະ. ເອີ ມັນຊິວ່າຫົວໄດ້ຫົວເຮັດໄດ້. ແລະ ມີແຕ່ມັນຈັ່ງ ມັນຢູ່ແບບຖາວອນ. ເອີ ບໍ່ມີບັນຫາຫຍັງ. ສະບາຍທັງເຈົ້າ ສະບາຍທັງຂ້ອຍ ວ່າຊັ້ນຊະ. ແມ່ນ ຄືໝ່ອງດິນໝ່ອງຫັ້ນລະ ບັດມັນຕິດດິນເພິ່ນຍຶດເພິ່ນຫຍັງໄປແລ້ວ ໝ່ອງອັນ 40,000 ໝ່ອງຫັ້ນນະ ມັນ ໂອ້ ເຮົາວ່າຢູ່ໄປແບບບໍ່ມີຄວາມຫວັງຫຍັງແລ້ວ ບັດຕໍ່ໄປກໍຈັກເພິ່ນຈະມາເອົາມື້ໃດ ແລ້ວມັນກໍບໍ່ຄັກແລ້ວ ວ່າຊັ້ນ. ກໍເລີຍວ່າຈະວ່າຫາເບິ່ງໃໝ່ຊະ. ຢ່າງໜ້ອຍກໍນອກໆນີ້ກໍຢ່າມັນ. ນັ້ນແຫຼະ ກໍໄດ້ຢູ່ ເອີ້ນໃສ່ຫາກັນຫັ້ນແຫຼະວ່າ. ແມ່ນ. ໂອເຄຢູ່ບໍ່ອ້າຍ ເບິດແນວໃດ? ເຈົ້າ ລາວນີ້ແຫຼະ ເພາະວ່າລາວໃຈລາວບັດຢາກໄດ້ຢູ່ໃນບ້ານແຫຼະ ເວລາເຈັບເປັນມາໄດ້ເອີ້ນຫາກັນງ່າຍແດ່ວ່າຊັ້ນນະ. ແຕ່ມັນນີ້ມັນ ແມ່ນ ອັນນີ້ກໍເຈັບເປັນກໍ ອັນປຸກກັນເຂົ້າແລ້ວ ຂ້ອຍກໍໄດ້. ແມ່ນໆ ຊ່ວຍກັນເຮົາກໍເນາະ. ແຕ່ນີ້ມັນສຸດ ມັນບໍ່ມີໝ່ອງຫຍັງແລ້ວກໍມາຢູ່ນຳນີ້ແຫຼະເນາະ. ຂ້ອຍກໍ ໃກ້ກັນນັ້ນແຫຼະ ໃກ້ກັນເດ້ ເພິ່ນເຮົາກໍ ໂດຍ ໂດຍ ໂດຍ. ຈັ່ງຊິຫາມາຕື່ມມາຊ່ອຍກັນ ພີ່ນ້ອງເອີຍ. ແຄ່ນັ້ນແຫຼະ ເຮັດຈັ່ງໃດຊັ້ນນະ. ສ່ຳນັ້ນແລ້ວ ຄັນວ່າມີ ຄັນວ່າຜູ້ນີ້ໄປຫາບ່ອນເໝາະສົມອີກ ກໍບໍ່ໄດ້ຮ້າຍໃດ໋ ກໍບໍ່ໄດ້ຮ້າຍໄປໂລດ ກັນກໍບໍ່ໄດ້ຮ້າຍ ຄັນວ່າມີບ່ອນເໝາະສົມ. ຂໍແຕ່ວ່າມີໝ່ອງດີກວ່ານີ້ກໍ ຄວາມໝາຍລາວວ່າໄປຢູ່ໝ່ອງນັ້ນກໍໄດ້ຊີ້ນະ. ຂໍແຕ່ວ່າມີໝ່ອງມັນໂອເຄ. ເອີ ແມ່ນບໍ່ໄດ້ຮ້າຍ ບໍ່ໄດ້ອັນນັ້ນ ອັນນີ້ ຖ້າ ສະບາຍ ເອີ ເວົ້າເຜື່ອໄວ້ຢູ່ ເຜື່ອໄວ້ ເອີ ໄປບ່ອນນີ້ບັດເຫັນ ບ່ອນເໝາະສົມຢາກຢູ່ ວ່າຊັ້ນຊະ ເປັນຕາຢູ່ຫັ້ນນະ. ໂອ້ ກູເວົ້າ ແລ້ວກໍວ່າ ໄປທາງໃດ ມາເວົ້າວ່າໄດ້ແລ້ວເຮີ້ຍ ກໍບໍ່ເປັນຫຍັງ ເພາະວ່າຄົນງ່າຍສະບາຍຢູ່ແລ້ວ. ບໍ່ໄດ້ ບໍ່ໄດ້ປ່ຽນໄດ້ ຈະເວົ້າໄປທົ່ວທີ່ ບໍ່ໄດ້ປ່ຽນ ເຊົາ ຫຼື ສະຕັອບໄວ້ຢູ່ນີ້. ເມື່ອຍຫາຍເນາະ. ນີ້ແຫຼະເຮີ້ຍ ເມື່ອຍແລ້ວບໍ່ໄປຊ້ຳນາ ບໍ່ໄດ້ໄປ ມີແຕ່ໝ່ອງໃນຫັ້ນແຫຼະ ເຂົາເວົ້າວ່າ ແລ້ວກູກໍໄປເບິ່ງເຂົາເດ້ ມື້ນັ້ນມຶງມາວ່າ ໄດ້ແລ້ວເພື່ອຫຍັງ ເບິ່ງຊະກ່ອນ ກູຍັງວ່າມຶງຂີ່ລົດກາຍມື້ນັ້ນລະ ແມ່ນລະວ່າມຶງລະກາຍມື້ນັ້ນ. ຍັງ ກູວ່າແນວນີ້ ເບິ່ງຊະກ່ອນ ພວກກໍເບິ່ງມື້ນັ້ນ ກໍຈະຢືນເວົ້າກັນກັບພໍ່ເຖົ້າໂອ ແມ່ນກັບພໍ່ເຖົ້າແຫຼ ແລ້ວກໍໄປແດ່ມື້ນັ້ນ ບໍ່ທັນໄດ້ຕົກລົງອີ່ຫຍັງ ໄດ້ໄປເບິ່ງຊື່ໆໄດ້ມື້ນັ້ນ. ໂອເຄຊັ້ນ ພີ່ນ້ອງເອີຍ ມີແຕ່ວ່າ ບໍ່ຮູ້ວ່າຈັກແມັດຄູນຈັກແມັດ ແຕ່ວ່າເປັນໃນສອງໄຮ່ນີ້ ລາວໃຫ້ສອງໄຮ່ນີ້ ມື້ຊື້ນະມາແທກເອົາ ວ່າມັນຢູ່ໃນເທົ່າໃດກໍຢູ່ໃນເທົ່ານັ້ນ ເທົ່ານັ້ນ ຢູ່ໃນສອງໄຮ່ນີ້ ຢູ່ໃນສອງໄຮ່ນີ້ ລາວແບ່ງໃຫ້ ຕ່າງ ເທົ່າໃດກໍ ພໍໄດ້ຢູ່ ເພາະວ່າຢ່າງໜ້ອຍກໍໃຫ້ມີໝ່ອງປູກຜັກປູກຫຍ້າແດ່ ເລັກໆນ້ອຍໆນະ ກໍພໍດີງາມແຫຼະ ລາວອ້ອມຮົ້ວໄວ້ ລາວຢາກອັນເຮັດປູກຜັກປູກຫຍ້າແນວໃດກໍໄວ້ນະ ເຮືອນຊານກໍພໍດີງາມ ຢູ່ໃກ້ກັນນີ້ ຮິມທາງ ໂອເຄເນາະເອື້ອຍເນາະ ມາແຈ້ງລາວ ລາວຈະໄດ້ 52,000 ປາຍມັນແຫຼະ ເພາະວ່າລາວຕ້ອງໄດ້ເສຍຄ່ານາຍບ້ານອີ່ຫຍັງອີກຫັ້ນນະ ເສຍໃຫ້ນາຍບ້ານ ຫອມປາກຫອມຄໍເພິ່ນ ແນວມັນ ແນວມັນ ມັນກໍທຸກບ້ານຢູ່ແລ້ວ ຕ້ອງມີຢູ່ແລ້ວໂຕນັ້ນ. ພີ່ນ້ອງເອີຍເນາະ ໂດຍ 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 ບໍ່ໃຫ້ເດີບັດນີ້ເດີ ຈັ່ງໃດກະຢູ່ນຳໝູ່ໃກ້ນີ້ແຫຼະ ມີຫຍັງກະເຮົາກະນີ້ແຫຼະ ໝູ່ຄູ່ກໍຢູ່ໃກ້ກັນຢູ່ ຊຸມື້ນີ້ມັນກໍງ່າຍຢູ່ເດ້ ໂທລະສົງໂທລະສັບເຮົາໂທເອົາ ມັນຫຍັງກະເຈັບເປັນເອັນອຸ່ນກໍໄດ້ ເຈັບເປັນເອັນອຸ່ນກໍໄດ້ ໃຫ້ລູກມາເອົາອັນນີ້ກໍ ໂດຍ ໂດຍ ເປັນຄືກັນໄດ້ຢູ່ນານີ້ກໍດີ ເຈົ້າກໍຢູ່ນາພີ້ເລີຍບໍ່ແມ່? ນີ້ແຫຼະ ຖຽງນີ້ ນີ້ ຖຽງ ກໍຕ້ອງເຂົ້າເມືອ ກໍຕ້ອງນັ່ງໄວ້ນາ ໂດຍ ເຂົ້າເມືອ ເພາະວ່າສ່ວນຫຼາຍເພິ່ນ ຄົນທຸກມື້ນີ້ກໍບໍ່ມັກປານໃດເດ້ ຢູ່ໃນເມືອງໃນຫຍັງນະ ຢູ່ທົ່ງໄຮ່ທົ່ງນາມັນງຽບສະຫງົບດີນະ ມັນກໍບໍ່ເຖິງຂັ້ນວ່ານັ້ນ ມັນກໍຖືວ່າອັນນີ້ມັນກໍງຽບກໍສະບາຍ ໄດ້ຢູ່ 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 ມັນກໍບໍ່ຫຍັງ ມັນກໍພໍດີງາມແຫຼະ ພໍດີງາມ ພໍດີງາມເລີຍ ອັນນີ້ກໍໄດ້ ກໍບໍ່ເຈາະໃນໃຈຢູ່ດອກ ພໍດີງາມເລີຍ ຊ່ຳນີ້ກໍໄດ້ ດຽວຕໍ່ໄປມັນ ກໍເຖົ້າກໍໄປແລ້ວ ເມືອບໍ່ ເມືອ ແລ້ວເຖົ້າແລ້ວບໍ່? 80 ປາຍປີແລ້ວນະ ພາກັນຢູ່ໄຮ່ຢູ່ນາ ນອນບຳນານລາວ ກິນເງິນທຸກເດືອນ ລາວເປັນຫຍັງ? ທະຫານ ທະຫານ ສະບາຍດີເດີພໍ່ເດີ ໂດຍ. ອ້າຍ ຈິມมี่ ເອົາ ພີ່ນ້ອງເອີຍ ທາງຕູ້ພໍ່ເພິ່ນ ເຂົ້າເມືອບ້ານບໍ່? ມານຳ ນີ້ນ້ອງ ນີ້ແຫຼະ ບໍ່ໄດ້ນ້ອງຊາຍນີ້ແຫຼະ ນ້ອງ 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 ນີ້ແຫຼະມາ ຮະ ເຮົາເຄີຍໄດ້ຍິນບໍ່? ວ່າແນວໃດກັນ? ແລ້ວ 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 ແລ້ວລະ ໃຜຊິມາຢູ່? ມາມື້ເຊົ້າ ມາຕູບມາໃນຫັ້ນໂລດ ຢ່າຮ້າຍຂ້ອຍເດີ ຟັງຫຼັກຟັງຕໍ່ ຟັງໃຫ້ເຈົ້າແລ້ວບໍ່ຟັງ ມາຂໍຢູ່ນຳນີ້ແລ້ວ ເຮັດຈັ່ງໃດ? ມັນບໍ່ມີໝ່ອງຢູ່ໝ່ອງເຊົາແຫຼະ ເອົາເຮັດເສົາຖຽງກໍໄດ້ ໃຫ້ເລີຍບໍ່? ເອົາໃຫ້ເລີຍບໍ່ ກຸງິ້ວໃຫ້ ຂ້ອຍວ່າທີ່ຜ່ານມານີ້ຂ້ອຍ ແຕ່ກີ້ໂພນໜ້ອຍນີ້ບັກໃຫຍ່ເດ້ ແຕ່ພໍ່ເປັນຜູ້ຂຸດ ຕໍ່ມາລົດເຂົາເທທາງແລ້ວ ພໍດີຫາເຂົາໄຖໃຫ້ໜ້ອຍໜຶ່ງ ໄຖໄປໃສ່ຫົນທາງ ແປງທາງ ພໍດີກໍຢ່າແລະ ຄັນມ້ຽນ ຄັນວ່າທາງແຕ່ກີ້ເປັນໜອງເປັນບວກ ທ່ຽວກໍຍາກ ສຽມຈົກໝົດສາມສີ່ດວງ ຂຸດດິນ ຂຸດໄປໃສ່ຫັ້ນເນາະ ບໍ່ຈັກຈົກຈັກຊວດ ອີຕາປຸນ ເມຍຕາປຸນລາວ ເຈົ້າຊິຊື້ໄປໃຫ້ໃຜຂຸດລາວ ຂ້ອຍເອງນີ້ຂຸດ ໝົດຫຼາຍດວງລະ ໄປ ມັນຊິຄ່ຳໃຫ້ໄປ ຊື້ນ້ຳຮ້ອນມານີ້ເດີ ມັນຮ້ອນ ເມືອວຽກບໍ່? ວຽກລາວ ໂຄວິດນີ້ກະເມຍຂ້ອຍນະ ລາວໄປຫາຂຸດ ຫາຫຼົກເອົາເບ້ຍມັນ ເບ້ຍມັນເກີດກົກມັນໃຫຍ່ຫັ້ນເດ້ ມາຝັງ ຝັງ ເຂົາເລາະຊື້ຢູ່ກົກວິກນີ້ ເຂົາໃຫ້ 3 ລ້ານ ກໍບໍ່ຂາຍ ເລາະທາງຫັ້ນບໍ່? ເອີ ນີ້ເລາະທາງໄປນີ້ແຫຼະ ເລາະໄປຫັ້ນແຫຼະ ກໍບໍ່ໄດ້ຫຼາຍດອກ ແທ້ເຂົ້າໃຈຄວາມກັນແຫຼະ ຈັ່ງຊີ້ ຄັນເຮົາປູກເຮົາຝັງ ເພາະວ່າເຮົາເປັນຄົນດຸ ຢ້ານເຮົາລື່ນໝົດເລີຍນະ ໄປຫຼົກຖິ້ມ ຫຼົກເບ້ຍ ເບ້ຍອຸ້ຍ ເອົາໄປມາເພິ່ນຕາຍປະເຮົາ ແຕ່ບຸນມີນີ້ ນີ້ນາຕົງນີ້ ແລ້ວແມ່ນວ່ານາກໍຂາຍ ຂາຍໝົດທົ່ງເດ້ ຕົວເອງກໍໄປເຮັດນາທົ່ງໃໝ່ຢູ່ພຸ້ນ ບ້ານໄກບໍ່ຄັນໂອ້ ລາວປັດເອົາຕາຍເນາະ ລາວກໍໄປເຮັດບ້ານໃໝ່ແລ້ວເນາະ ເວົ້າ ລູກເຕົ້າກໍຈັກໄປຢູ່ໃສ ເຮົາສາທຸ ເຮົາບໍ່ໄດ້ໄປເຮັດຫຍັງນະໃຫ້ໂອ້ ເວົ້າຊື່ ໂດຍ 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 ມີແຕ່ຢາກເຮັດກັບໝາເດນີ້ ເອົ້າ ໝາກິນໄກ່ ໂອ້ ໄກ່ກັນ ຄືນນີ້ກໍເອົາ ຕົວໃຫຍ່ນີ້ແລ້ວ ບໍ່ໃຫ້ກິນເຂົ້າຫົວສວຍນີ້ ມັນກິນໄກ່ ພີ່ນ້ອງເອີຍເນາະ ຄືນນີ້ນີ້ ພໍ່ແມ່ພີ່ນ້ອງເອີຍເນາະ ທາງອ້າຍເພິ່ນກໍຕົກລົງກັນແລ້ວ ພໍ່ແມ່ພີ່ນ້ອງເອີຍເນາະ ວ່າຊິຊື້ສອງໄຮ່ ພໍ່ແມ່ພີ່ນ້ອງເນາະ ເພິ່ນເພີ່ມໃຫ້ສອງໄຮ່ ແຕ່ວ່າເພິ່ນຂໍເງິນເພີ່ມ ພໍ່ແມ່ພີ່ນ້ອງ 52,000 ພໍ່ແມ່ພີ່ນ້ອງເນາະ ເພິ່ນກໍຂໍຕົກລົງກັນໄວ້ແລ້ວ ພໍ່ແມ່ພີ່ນ້ອງເອີຍ ທາງອ້າຍຕຽງເພິ່ນ ທາງເຈົ້າຂອງດິນເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ແລະ ຄືເຈົ້າຂອງດິນເພິ່ນກໍເປັນສ່ຽວກັບທາງເອື້ອຍຂອງອ້າຍອາດເພິ່ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ ທາງແມ່ເພິ່ນແຫຼະ ທາງເຈົ້າຂອງທີ່ເປັນສ່ຽວກັນ ພໍ່ແມ່ພີ່ນ້ອງເອີຍ ເລີຍມີແບ່ງໃຫ້ກັນ ພໍ່ແມ່ພີ່ນ້ອງເນາະ ແລະ ເພິ່ນຂໍເພີ່ມອີກສອງໄຮ່ ພໍ່ແມ່ພີ່ນ້ອງ ແລ້ວກໍຂໍເງິນເພີ່ມ 52,000 ພໍ່ແມ່ພີ່ນ້ອງເອີຍເນາະ ແຕ່ຕອນນີ້ ພໍ່ແມ່ພີ່ນ້ອງ ທາງອ້າຍຕຽງເພິ່ນເວົ້າວ່າ ງົບມັນກະຍັງບໍ່ພໍ ພໍ່ແມ່ພີ່ນ້ອງເອີຍເນາະ ແຕ່ເພິ່ນຕົກລົງກັນໄວ້ກ່ອນ ແຕ່ທາງອ້າຍເພິ່ນກະ ຖ້າມີຜູ້ຫຼັກຜູ້ໃຫຍ່ເນາະ ຢາກເພີ່ມເຕີມກັບເພິ່ນ ຫຼືວ່າຢາກຊົດຊ່ອຍຮ່ວມທຳບຸນນຳເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າເງິນນຳອ້າຍເພິ່ນກະໄດ້ປະມານ 40,000 ບາດ ພໍ່ແມ່ພີ່ນ້ອງ ແຕ່ມັນກະຍັງບໍ່ພໍເນາະ ເພາະວ່າເງິນດິນທີ່ຢາກຈະຊື້ໃນຕອນນີ້ ພໍ່ແມ່ພີ່ນ້ອງເອີຍເນາະ ກະຍັງຂາດຫຼາຍ ພໍ່ແມ່ພີ່ນ້ອງ ປະມານ 12,000 ພຸ້ນແຫຼະ ເພາະວ່າມັນ 52,000 ເລີຍເນາະ ເຮົາວ່າມີຜູ້ຫຼັກຜູ້ໃຫຍ່ເພິ່ນຢາກສົມທົບ ຢາກຮ່ວມທຳບຸນກັບຄົນທຸກຄົນຍາກ ກະຍິນດີເດີ ພໍ່ແມ່ພີ່ນ້ອງເນາະ ກະຕິດຕໍ່ຫາຊ່ອງທາງຂອງອ້າຍບ່າວຕຽງທອງເພິ່ນເດີ ພໍ່ແມ່ພີ່ນ້ອງເນາະ ຈັ່ງໃດກະເອົາບຸນນຳກັນ ພໍ່ແມ່ພີ່ນ້ອງເນາະ. ບາດນີ້ກໍໄດ້ມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງຮັບໄດ້ຟັງ ເພື່ອວ່າມີຜູ້ຫຼັກຜູ້ໃຫຍ່ຢາກຊົດຊ່ອຍເພິ່ນ ພໍ່ແມ່ພີ່ນ້ອງ ຫຼືວ່າຢາກຮ່ວມທຳບຸນ ວ່າຊັ້ນຊະ ພໍ່ແມ່ພີ່ນ້ອງເນາະ ກະຍິນດີ ພໍ່ແມ່ພີ່ນ້ອງຕິດຕໍ່ຫາຊ່ອງທາງອ້າຍຕຽງທອງເພິ່ນ ພໍ່ແມ່ພີ່ນ້ອງເນາະ. ເອົາ ສຳລັບຄລິບນີ້ກະຊິມີປະມານນີ້ ພໍ່ແມ່ພີ່ນ້ອງເນາະ ບ່າວເນດກະຊິຂໍໂຕລາຈົບຄລິບໄປກ່ອນ ພໍ່ແມ່ພີ່ນ້ອງ ພົບເຈີກັນຄລິບໜ້າ ພໍ່ແມ່ພີ່ນ້ອງເນາະ. ຫາກວ່າບ່າວເນດເຮັດຜິດພາດປະການໃດ ກໍຕ້ອງກາບຂໍໂທດຂໍອະໄພ FC ເບິດສູ່ຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງ ແລ້ວກະຂໍໂທດແມ່ໆ FC ເບິດສູ່ຜູ້ສູ່ຄົນຫັ້ນແຫຼະເນາະ ທີ່ເຂົ້າມາເບິ່ງມາຊົມ ພໍ່ແມ່ພີ່ນ້ອງເອີຍ ຂໍໂທດຫຼາຍໆເນາະ ຫາກວ່າເວົ້າຜິດພາດປະການໃດ ເພາະວ່າບ່າວເນດ ຄືວ່າແຫຼະເນາະ ຍັງເວົ້າກະບໍ່ຄ່ອຍເກັ່ງປານໃດ ພໍ່ແມ່ພີ່ນ້ອງເອີຍ ແຕ່ກະພໍໄດ້ຈັກໜ້ອຍເນາະ ກະຊິພະຍາຍາມປັບປຸງ ຫາກວ່າເວົ້າບໍ່ຖືກບໍ່ຕ້ອງໝ່ອງໃດ ຫ້ພໍ່ແມ່ພີ່ນ້ອງພິຈາລະນາເດີ ພໍ່ແມ່ພີ່ນ້ອງພິຈາລະນາ ຫາກວ່າບ່າວເນີນເວົ້າຜິດໝ່ອງໃດ ບໍ່ຖືກໝ່ອງໃດ ກໍໃຫ້ຄອມເມັນມາໃນໃຕ້ຄລິບ ພໍ່ແມ່ພີ່ນ້ອງເນາະ. ບ່າວເນີນກໍຊິພະຍາຍາມປັບປຸງຕົວເອງໃຫ້ມັນດີທີ່ສຸດ ພໍ່ແມ່ພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເນາະ. ກໍກ່ອນອື່ນເນາະ ກ່ອນທີ່ຈົບຄລິບ ບ່າວເນີນກໍຂໍຂອບຄຸນຂອບຄຸນ FC ແລະກໍແມ່ໆ ພໍ່ໆ FC ເບິດສູ່ຄູ່ສູ່ຄົນ ທີ່ເຂົ້າມາຕິດຕາມຮັບຊົມ. ກໍຂໍໃຫ້ເພິ່ນຢູ່ດີມີແຮງເດີເນາະ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ, ລ່ຳລວຍ, ບໍ່ວ່າຈະເຮັດທຸລະກິດການງານໃດໆ ກໍຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າເດີ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ ບ່າວເນີນຂໍໂຕລາໄປກ່ອນ. ກ່ອນອື່ນເນາະ ບ່າວເນີນກໍຂໍກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເນາະ. ໄປພົບເຈີກັນຄລິບໜ້າ ພໍ່ແມ່ພີ່ນ້ອງເອີຍ. ບາຍບາຍ ພໍ່ແມ່ພີ່ນ້ອງເນາະ.